ສະບາຍດີທຸກຄົນ, ເຊິ່ງມື້ນີ້ກໍມາພົບກັບລາຍການເລື່ອງເລົ່າຜີ EP ນີ້. ເຊິ່ງເລື່ອງໃນມື້ນີ້ ສົມຈິດຈະເລົ່າກ່ຽວກັບເລື່ອງປະຫວັດຄວາມເປັນມາທ່ານໜຶ່ງເນາະ ທີ່ວ່າເປັນເລື່ອງເລົ່າຈາກຕ່າງປະເທດເນາະ ກໍຄືປະເທດເພື່ອນບ້ານຂອງເຮົານັ້ນເອງ. ເຊິ່ງເລື່ອງເລົ່ານີ້ເປັນເລື່ອງຂອງຄຸນເອທີ່ໄດ້ເລົ່າສົ່ງມາເນາະ, ເຊິ່ງເປັນເລື່ອງເລົ່າທີ່ວ່າເກີດຂຶ້ນເມື່ອ 10 ກວ່າປີທີ່ແລ້ວ ທີ່ພວກເຂົາເຈົ້າໄດ້ພາກັນເດີນທາງໄປ ເພື່ອຈະໄປທ່ຽວຕ່າງຈັງຫວັດເນາະ ແລ້ວເຈີດີ. ເຊິ່ງໃນເລື່ອງການເລົ່າຂອງເພິ່ນເນາະ ເພິ່ນໄດ້ເລົ່າມາວ່າ ໃນໄລຍະທາງທີ່ວ່າເຂົາເຈົ້າຈະໄປທ່ອງທ່ຽວຫັ້ນ ເຂົາເຈົ້າໄດ້ແວະພັກໂຮງແຮມແຫ່ງໜຶ່ງຢູ່ຈັງຫວັດເພັດຊະບູນເນາະ ເຊິ່ງເປັນໂຮງແຮມແຫ່ງໜຶ່ງທີ່ວ່າລາຄາຖືກພໍສົມຄວນ ເພາະວ່າລາຄາເລີ່ມຕົ້ນພຽງແຕ່ 500 ບາດເທົ່ານັ້ນ. ເຊິ່ງເຂົາເຈົ້າໄດ້ພົບເລື່ອງຫຼອນໃນເຫດການໃນໂຮງແຮມນີ້ ທັງໆທີ່ຍັງບໍ່ທັນເຂົ້າພັກນັ້ນເອງ. ເຊິ່ງເລື່ອງລາວຈະເປັນແນວໃດນັ້ນ ກ່ອນທີ່ຈະໄປຮັບຟັງຮັບຊົມ ກໍຢ່າລືມກົດໄລກົດແຊໃຫ້ກັບສົມຈິດແດ່ເດີ. ຖ້າໃຜທີ່ຍັງບໍ່ທັນຕິດຕາມ ກໍຢ່າລືມຕິດຕາມກັນແດ່. ແລະກະກ່ອນທີ່ຈະໄປເລົ່າ ກໍຢ່າລືມໃຊ້ວິຈາລະນະຍານໃນການຮັບຟັງຮັບຊົມກັນແດ່ເດີ. ສຳລັບເລື່ອງນີ້ເນາະ ຄຸນເອ ເປັນເລື່ອງເລົ່າຂອງຄຸນເອ ເຊິ່ງເຂົາເຈົ້າໄດ້ມີກຸ່ມໝູ່ເພື່ອນເນາະ ປະມານເຈັດຄົນ ໄດ້ລົມກັນວ່າ ອີກ 2-3 ເດືອນເຮົາພາກັນໄປທ່ຽວຕ່າງຈັງຫວັດກັນດີບໍ່? ເພາະວ່າເຂົາເຈົ້າກະມົວໝຸ່ນກ່ຽວກັບການຮຽນ ແລ້ວບໍ່ໄດ້ໄປທ່ຽວໃສຫຼາຍ ກໍເລີຍວາງແຜນເພື່ອໄປທ່ຽວພັກຜ່ອນຢ່ອນໃຈເນາະ ກໍຄືພັກຜ່ອນສະໝອງ. ເຊິ່ງເຫດການໃນຄັ້ງນີ້ເນາະ ກໍຄືເຂົາເຈົ້າໄດ້ນັດກັນເນາະ ນັດກັນອີກ 2 ເດືອນຈະເຂົ້າມາທີ່ຈະໄປຫັ້ນນະ, ແຕ່ວ່າພໍຮອດເວລາແທ້ ຕ່າງຄົນຕ່າງມີວຽກເນາະ ຄືຍືດເຍື້ອກັນໄປ ຜັດກັນໄປຜັດກັນມາ ຈາກເຈັດຄົນເຫຼືອແຕ່ສີ່ຄົນເນາະ ທີ່ວ່າຈະພາກັນໄປ. ເຊິ່ງກຸ່ມເພື່ອນກຸ່ມນີ້ເນາະ ເຂົາເຈົ້າກະຮອດມື້ເນາະ ມື້ອື່ນຈະໄປຫັ້ນນະ ເຂົາເຈົ້າກະພາກັນນັດກັນກຽມຂອງຫຍັງຕ່າງໆຄົບເນາະ. ແລ້ວກະມີເພື່ອນຄົນໜຶ່ງເນາະ ລາວກໍວ່າ ເມື່ອ 2-3 ເດືອນກ່ອນເນາະ ລາວກັບຄອບຄົວໄດ້ໄປທ່ຽວສະຖານທີ່ແຫ່ງນັ້ນ ແລ້ວກະປະກາລັງຫຍັງຕ່າງໆສວຍງາມຫຼາຍເນາະ. ເຊິ່ງສະຖານທີ່ທີ່ເຂົາເຈົ້າຈະໄປທ່ຽວນັ້ນກໍຄືຢູ່ເກາະພະງັງເນາະ ຂອງປະເທດໄທຫັ້ນ. ແລະ ໄລຍະທາງໃນການໄປກໍຄືໄກພໍສົມຄວນເນາະ ຈາກກຸງເທບ. ແລ້ວກະຮອດເວລາມື້ທີ່ເຂົາເຈົ້າຈະເດີນທາງເນາະ ເຂົາເຈົ້າກໍເດີນທາງໄປ ອອກໄປແຕ່ຕອນສວຍເນາະ. ຕອນສວຍຂອງມື້ນັ້ນກໍຄືປະມານ 12 ໂມງ ເຂົາເຈົ້າເດີນທາງອອກໄປເນາະ. ເຊິ່ງຊ່ວງນັ້ນກໍຈະເປັນຊ່ວງໜຶ່ງເນາະ ທີ່ວ່າເປັນຊ່ວງປະເທດໄທເນາະ ຍັງບໍ່ຄ່ອຍປະກາດເຄີຟິວປານໃດເນາະ ເພາະວ່າຊ່ວງນັ້ນຍັງມີການມີສົງຄາມຫຍັງຕ່າງໆນະ ຄືເປັນຊ່ວງທີ່ວ່າຍັງບໍ່ຄ່ອຍສະຫງົບດີເນາະ. ເຊິ່ງຊ່ວງນັ້ນລັດຖະບານເນາະ ໄດ້ປະກາດເຄີຟິວເນາະ ກໍຄືຫ້າມປະຊາຊົນອອກຈາກບ້ານໄປນີ້ໄປນັ້ນເນາະ ເກີນ 10 ໂມງນັ້ນເອງ. ແລ້ວເຂົາເຈົ້າກໍພາກັນລົມກັນເນາະ ແລ້ວກໍຮອດເວລາເດີນທາງໄປ ວັນນີ້ກໍເດີນທາງໄປເນາະ ເດີນທາງອອກຈາກກຸງເທບ ກໍຄືເວລາປະມານ 12 ໂມງ ກໍຄືຕອນທ່ຽງ ເຂົາເຈົ້າກໍພາກັນເດີນທາງໄປເນາະ ໄປສະຖານທີ່ນັ້ນ. ແຕ່ວ່າໃນການໄປເນາະ ເຂົາເຈົ້າຈະຕ້ອງໄດ້ແວະສະຖານທີ່ທີໜຶ່ງ ກໍຄືແວະຢູ່ຈັງຫວັດເພັດຊະບູນເນາະ ກໍຄືໄລຍະທາງມັນໄກເນາະ ເຂົາເຈົ້າຕ້ອງໄດ້ແວະຫັ້ນຄືນໜຶ່ງ ກ່ອນທີ່ຈະໄປເດີນທາງຮອດເກາະພະງັງເນາະ. ແລະ ໄລຍະທາງເຂົາເຈົ້າໄປແລ້ວກໍຮອດເກາະພະງັງ ກໍຄືເວລາປະມານ 7 ໂມງ 7 ໂມງຕອນຄ່ຳເນາະ ກໍຄື 7 ໂມງຕອນຄ່ຳ ເຂົາເຈົ້າກໍໄດ້ລົມກັນວ່າ ກ່ອນທີ່ຈະໄປຫັ້ນ ຮອດຫັ້ນ ຮອດພຸ້ນກໍຍັງເວລາອີກໄກເນາະ ໄລຍະທາງຍັງໄກ ແຕ່ວ່າດຽວມັນກໍຈະຮອດ 9 ໂມງ 10 ໂມງແລ້ວເນາະ ກໍຄືດຽວຮອດພຸ້ນ ບໍ່ຮອດຕາມເວລາກຳນົດ ດຽວເຈີດ່ານນີ້ນັ້ນມາ ມັນຈະຫຍຸ້ງຍາກອີກເນາະ. ເຂົາເຈົ້າກໍເລີຍພາກັນຕັດສິນໃຈຊອກໂຮງແຮມພັກຢູ່ຈັງຫວັດເພັດຊະບູນເນາະ. ແລ້ວກະເຂົາເຈົ້າກະວົນທາງໄປມາໄປມາດົນເຕີບເນາະ ເພື່ອໃນການຊອກໂຮງແຮມເນາະທີ່ຈະພັກ. ແລ້ວກະໃນການວົນຊອກນັ້ນ ເຂົາເຈົ້າກໍໄດ້ສະດຸດຕາກັບໂຮງແຮມແຫ່ງໜຶ່ງເນາະ ກໍຄືໂຮງແຮມຢູ່ ຂໍບໍ່ເອີ່ຍຊື່ເນາະ ຂໍສະຫງວນຊື່ໄວ້. ເຊິ່ງໂຮງແຮມແຫ່ງໜຶ່ງຢູ່ຈັງຫວັດເພັດຊະບູນຫັ້ນ ເຊິ່ງກໍເປັນໂຮງແຮມແຫ່ງໜຶ່ງທີ່ວ່າດີພໍສົມຄວນເນາະ. ເຂົາເຈົ້າເດີນທາງຮອດມາປະມານໄລຍະທາງໄກໜຶ່ງເນາະ ເຂົາເຈົ້າກໍເຫັນໜ້າໂຮງແຮມເນາະ ເປັນມີແສງໄຟທີ່ວ່າເປີດສະຫວ່າງຈ້າເລີຍ ເພື່ອຕ້ອນຮັບນັກມາພັກເນາະ ນັກທ່ອງທ່ຽວມາພັກຕ່າງໆ. ແຕ່ວ່າສິ່ງທີ່ແປກ ເຂົາເຈົ້າພໍໄດ້ເດີນທາງມາຮອດໜ້າໂຮງ ງແຮມຫັ້ນເນາະ ເຂົາເຈົ້າກະຈອດຫັ້ນ ຈອດແລ້ວກະມອງເບິ່ງເຂົ້າໄປໃນໂຮງແຮມເນາະ ກໍຄືມັນມິດ ມິດອີ່ຫຼີເນາະ ຄືມິດແບບຄືກັບບໍ່ມີໃຜຢູ່ໃນຫັ້ນນະ ແຕ່ເຂົາເຈົ້າກະແນມໄປເບິ່ງບ່ອນຈອດລົດ ບ່ອນຈອດລົດກະມີລົດພຽງແຕ່ສອງສາມຄັນເທົ່ານັ້ນທີ່ວ່າຈອດຢູ່ພັກໂຮງແຮມແຫ່ງນັ້ນ ແລະ ໝູ່ອີກຄົນໜຶ່ງກະເລົ່າຂຶ້ນມາວ່າ ຄົງເປັນເລື່ອງປົກກະຕິເນາະ ເພາະວ່າຊ່ວງນັ້ນເປັນຊ່ວງເຄີຟິວແດ່ ຄົນມາທ່ອງທ່ຽວກໍອາດຈະຍັງບໍ່ຄ່ອຍຫຼາຍປານໃດ ເຂົາເຈົ້າກໍແບບບໍ່ໄດ້ຄິດເອະອີ່ຫຍັງເນາະ ຄິດໄປເລື້ອຍເປື່ອຍຫັ້ນ ແລະ ບັດນີ້ເຂົາເຈົ້າກໍນັດກັນເພື່ອຈະລົງໄປເບິ່ງຫ້ອງແຮມຫັ້ນເນາະ ຫ້ອງພັກຫັ້ນເປັນແນວໃດແນວໃດ. ບັດນີ້ເຂົາເຈົ້າກໍລົມກັນ ແລ້ວກໍມີຜູ້ໜຶ່ງເນາະ ຄືຄົນຂັບລົດຫັ້ນ ລາວກໍວ່າ ຊັ້ນເຈົ້າສາມຄົນພາກັນລົງໄປເບິ່ງເລີຍ ດຽວເຮົາຈະຖ້າຢູ່ລົດເນາະ ຖ້າຢູ່ລົດ ເປັນແນວໃດນັ້ນ ຢ່າລືມຈຶ່ງມາເອີ້ນເຮົາເນາະ ລົງໄປ. ບັດນີ້ເຂົາເຈົ້າສາມຄົນກະຄິດແປກໃຈເນາະ ເປັນຫຍັງຄືວ່າແບບບໍ່ລົງໄປນຳກັນຫັ້ນນະ ເຂົາເຈົ້າກະຄິດໃນໃຈ ແລ້ວກະບໍ່ວ່າຫຍັງ. ເຂົາເຈົ້າສາມຄົນກະພາກັນລົງໄປເນາະ ລົງໄປຈາກລົດ ເພື່ອໄປຫາເຄົາເຕີໂຮງແຮມແຫ່ງນັ້ນເນາະ. ກໍຄືຫຼັງຈາກທີ່ເຂົາເຈົ້າ ຊີນາທຳອິດເນາະ ທີ່ເຂົາເຈົ້າເຂົ້າໄປໃນເຄົາເຕີຫັ້ນນັ້ນ ເຂົາເຈົ້າກໍເຫັນເປັນມີແສງປະດັບປະດາໃນເຄົາເຕີເນາະ ກໍເປັນແສງສີສົ້ມຈາງໆ ມັນຈະແບບບໍ່ຄ່ອຍຊັດເຈນປານໃດເນາະ. ກໍຄື ແລ້ວກໍມີພະນັກງານຢູ່ເຄົາເຕີເນາະ ຄົນໜຶ່ງກໍຄືເປັນຜູ້ຊາຍ ແລ້ວກໍໃນເຄົາເຕີແຫ່ງນັ້ນກໍເປັນຮູບຮ່າງມັນຈະເປັນແບບລັກສະນະເກົ່າໆເນາະ ກໍມີກິ່ນຝຸ່ນລອຍມາແບບຄາວໆເນາະ. ກໍຄືເຂົາເຈົ້າກໍພາກັນຍ່າງເຂົ້າໄປເນາະ ກໍບໍ່ໄດ້ຄິດອີ່ຫຍັງ ຄິດວ່າມັນດົນແລ້ວກໍມັນເກົ່າຫັ້ນນະ ກໍເລີຍຄິດຍ່າງເຂົ້າໄປ ຍ່າງເຂົ້າໄປ. ບັດນີ້ເຂົາເຈົ້າກໍມີການໂອ້ລົມກັບພະນັກງານຫັ້ນເນາະ ກໍຄືຖາມວ່າຫ້ອງເປັນແນວໃດແນວໃດນີ້ ລາວກໍວ່າຍັງມີຫ້ອງວ່າງຢູ່ ແລະ ລາວກໍຖາມຂໍເບິ່ງແບບຕົວຢ່າງຫ້ອງນັ້ນໄດ້ບໍ່ ລະພະນັກງານເຮົາກໍເອົາໂປສເຕີເນາະ ໂປສເຕີໂຮງແຮມໃຫ້ເຂົາເຈົ້າເບິ່ງ ເຂົາເຈົ້າກໍພາກັນປືດເບິ່ງເນາະ ປືດເບິ່ງໂຮງແຮມນັ້ນ. ມັນກໍເປັນໂຮງແຮມໜຶ່ງທີ່ວ່າກໍດີພໍສົມຄວນເນາະ ຄືກັບໂຮງແຮມທົ່ວໄປ ມັນຈະມີຫຍັງຕ່າງໆທີ່ແບບອຳນວຍຄວາມສະດວກ. ແລ້ວເຂົາເຈົ້າກໍຖາມເລື່ອງລາຄາ ເຂົາເຈົ້າກໍຖາມວ່າລາຄາເທົ່າໃດເນາະຫ້ອງນີ້ ເຂົາເຈົ້າກໍວ່າ ພະນັກງານກໍວ່າ ຫ້ອງໜຶ່ງຈະມີສອງຕຽງ ຕຽງໜຶ່ງກະ ຫ້ອງໜຶ່ງສອງຕຽງ ຫ້ອງໜຶ່ງກະປະມານ 500 ບາດເນາະລາຄາ ແຕ່ຖ້າຢາກໄດ້ຕຽງເສີມກໍເພີ່ມອີກ 200 ບາດ. ກໍຄືເຂົາເຈົ້າກະຄິດນຳກັນເນາະ ກໍຄື 500 ບາດຊື່ໆ ຄົນໜຶ່ງກໍຕົກຢູ່ 250 ເຂົາເຈົ້າກະຕົກ ກໍບໍ່ໄດ້ຄິດຫຍັງຫຼາຍ ກໍຄືມັນກະຖືກຢູ່ເນາະ. ເຂົາເຈົ້າກະລົມກັນໄປລົມກັນມາ ແລ້ວກະລົມກັບພະນັກງານຜູ້ນັ້ນເນາະ ເຂົາເຈົ້າກໍວ່າ ຂໍໄປເບິ່ງຫ້ອງຕົວຈິງແດ່ໄດ້ບໍ່ ແລ້ວກະພະນັກງານຄົນນັ້ນເນາະ ກະຢືນແບບອຶ້ງສັກພັກໜຶ່ງເນາະ ກ່ອນທີ່ລາວແບບຈະເອີໆອາໆນັ້ນ ກໍຕອບກັບພະນັກງານຄົນນັ້ນວ່າ ກັບເຂົາເຈົ້າສາມຄົນເນາະ ລາວກໍວ່າ ໄດ້ ແຕ່ວ່າເຈົ້າຕ້ອງໄປເບິ່ງຫ້ອງດ້ວຍຕົວເອງເນາະ ເພາະວ່າລາວບໍ່ທັນພາໄປສົ່ງເນາະ ເພາະວ່າລາວຕ້ອງໄດ້ເບິ່ງເຄົາເຕີເນາະ ແລ້ວກໍເອົາກຸນແຈຫ້ອງນັ້ນເນາະ ໃຫ້ເຂົາເຈົ້າແບບງ່າຍໆເລີຍ. ເຂົາເຈົ້າກໍເອະໃຈ ຄືວ່າໃຫ້ງ່າຍແທ້ເນາະ ແຕ່ເຂົາເຈົ້າກໍບໍ່ໄດ້ວ່າຫຍັງເນາະ ແຕ່ເຂົາເຈົ້າກໍວ່າບໍ່ຮູ້ວ່າຫ້ອງນັ້ນມັນຢູ່ໃສເນາະ ເພາະວ່າເຂົາເຈົ້າບໍ່ຮູ້ຫ້ອງຫັ້ນນະ ບໍ່ຮູ້ວ່າຫ້ອງນັ້ນມັນຢູ່ໃສ. ແລະ ພະນັກງານຄົນນັ້ນກໍວ່າ ຂຶ້ນລິບເນາະ ຂຶ້ນໄປຮອດຊັ້ນ 5 ເນາະ ຮອດຊັ້ນ 5 ແລ້ວລ້ຽວຊ້າຍໄປສຸດທາງເນາະ ກໍຈະເຫັນມີຢູ່ສຸດທາງສຳລັບທາງນັ້ນ ກໍຄືຫ້ອງ 1505 ເນາະ. ແລ້ວເຂົາເຈົ້າ ຫຼັງຈາກໄດ້ກຸນແຈແລ້ວ ເຂົາເຈົ້າກໍພາກັນຍ່າງໄປໃນລິບເນາະ ໄປໃນລິບກໍຄືຮູບຮ່າງລິບ ແລ້ວກະຕ່າງໆເນາະ ມັນເປັນລັກສະນະແບບເກົ່າໄປໝົດເນາະ ທັງຊັ້ນແບບມັນເກົ່າອີ່ຫຼີຫັ້ນນະ. ແລ້ວກະເຂົາເຈົ້າເຂົ້າໄປໃນລິບ ແລ້ວກໍຈະມີສຽງແບບອຶດແອດອຶດແອດຫຍັງຕ່າງໆຫັ້ນນະ ເຂົາເຈົ້າກໍບໍ່ໄດ້ຄິດຫຍັງ ເຂົາເຈົ້າກໍຄິດວ່າມັນເປັນໂຮງແຮມໜຶ່ງທີ່ວ່າເປີດມາດົນເນາະ ແລ້ວມັນຈະເກົ່າແກ່ແລ້ວຫັ້ນນະ. ເຂົາເຈົ້າກໍພາກັນເຂົ້າໄປໃນຫ້ອງລິບຫັ້ນເນາະ ແລ້ວກໍກົດໄປຊັ້ນ 5 ແລ້ວກໍລິບມັນຄ່ອຍໆເຄື່ອນເນາະ ຄືມັນຊ້າອີ່ຫຼີຫັ້ນນະ ຊ້າ. ແລ້ວກໍຫຼັງຈາກເຄື່ອນ ເຄື່ອນ ເຄື່ອນ ເຄື່ອນໄປແລ້ວເນາະ ແຕ່ລິບຫັ້ນພັດເປີດຢູ່ທີ່ຊັ້ນ 2 ເປີດຢູ່ຊັ້ນ 2 ແລ້ວເຂົາເຈົ້າກໍທັງສາມຄົນເນາະ ຕົກໃຈ ເພາະວ່າຫ້ອງໃນຊັ້ນ 2 ຫັ້ນມັນມືດອີ່ຫຼີເນາະ ມືດແບບຕະຫຼອດຊັ້ນມັນບໍ່ມີໄຟເປີດເລີຍ ຕະຫຼອດເສັ້ນທາງການເດີນຫັ້ນມີແຕ່ແສງໄຟດວງໜຶ່ງທີ່ວ່າຢູ່ຂັ້ນໄດ ທີ່ວ່າສຸດສາຍຕາເນາະ. ກໍຄືຮູບຮ່າງລັກສະນະໂຮງແຮມນັ້ນເປັນສອງຟາກຝັ່ງເນາະ ເບື້ອງໜຶ່ງມັນຈະເປັນລິບ ແຕ່ອີກສ່ວນໜຶ່ງມັນຈະເປັນທາງຍ່າງຂຶ້ນເນາະ ມັນຈະເຫັນແບບສຸດສາຍຕາເລີຍ. ແລ້ວເຂົາເຈົ້າກໍແບບແປກໃຈເນາະ ຄືວ່າແບບມັນບໍ່ມີຄົນພັກອີ່ຫຍັງເລີຍ ແບບມືດອີ່ຫຼີຫັ້ນນະ ກໍຄືເລີ່ມຮູ້ສຶກແປກໆ ຮູ້ສຶກແບບ ຄວາມຮູ້ສຶກເຂົາເຈົ້າທັງສາມຄົນຫັ້ນນະ ຮູ້ສຶກແບບມັນບໍ່ຄ່ອຍໂອເຄເນາະ ໂຮງແຮມແຫ່ງນັ້ນ ແບບຮູ້ສຶກແບບຮູ້ສຶກກັງວົນ ກັງວົນອະໄລສັກຢ່າງຫັ້ນນະ. ແລ້ວເຂົາເຈົ້າກໍພາກັນກົດລິບປິດເນາະ ກົດລິບປິດໄວ້ນີ້ ເຂົາເຈົ້າກະເລີ່ມແປກໆເນາະ ແລ້ວກະເກີດຕໍ່ໄປແບບຈົນຮອດຊັ້ນຫ້າເນາະ ກໍໂດຍທີ່ແບບບໍ່ໄດ້ພັກຊັ້ນໃດເນາະ ກໍຄືຮອດຊັ້ນຫ້າ ແລ້ວເຂົາເຈົ້າກໍຮູ້ສຶກໂລ່ງອອກເນາະ ເພາະວ່າຊັ້ນຫ້າທີ່ເຂົາເຈົ້າເປີດອອກໄປຫັ້ນເນາະ ມັນເປັນໄຟມັນຈະສະຫວ່າງທົ່ວທາງຍ່າງເຮົາເນາະ ເຂົາເຈົ້າກໍເຫັນສຸດສາຍຕາ ແລ້ວກໍຫ້ອງທີ່ເຂົາເຈົ້າຈະໄປພັກເນາະ ມັນເປັນຫ້ອງໜຶ່ງທີ່ວ່າມໍ່ຢູ່ ມໍ່ຂັ້ນໄດທີ່ວ່າເຂົາເຈົ້າຍ່າງຂຶ້ນເນາະ ເຂົາເຈົ້າກໍພາກັນຍ່າງອອກຈາກລິບຫັ້ນເນາະ ຍ່າງອອກຈາກລິບແລ້ວກໍຍ່າງໄປຊື່ໆ ເພື່ອໄປຂັ້ນໄດເນາະ ໄລຍະທາງມັນກໍໄກເຕີບເນາະ ເຂົາເຈົ້າສອງຄົນທີ່ວ່າອອກໄປກ່ອນເນາະ ກໍຈະຍ່າງຊື່ໆໄປເນາະ ແຕ່ວ່າລາວທີ່ວ່າຢູ່ຄົນສຸດທ້າຍເນາະ ເຂົາເຈົ້າ ລາວກໍຍ່າງຕາມເນາະ ແຕ່ວ່າລາວຫັ້ນເຫັນມີຫ້ອງໜຶ່ງເນາະ ມີທູບມີທຽນຫຍັງລາວ ທີ່ເຂົາເຈົ້າປັກໄວ້ເນາະ ປັກໄວ້ ແລ້ວມັນເປັນຮູບຮ່າງຫ້ອງແບບເກົ່າໆເນາະ ກໍຄືຕາມລາວຄິດເນາະ ມັນອາດຈະມີເລື່ອງເກີດຂຶ້ນໃນຫ້ອງນັ້ນຢ່າງແນ່ນອນເນາະ ເພາະວ່າຖ້າບໍ່ຊັ້ນເຂົາເຈົ້າບໍ່ມີຂອງໄຫວ້ເຊັ່ນຫຍັງຕ່າງໆທີ່ປະໜ້າຫ້ອງ ແລ້ວກໍມີທູບໄວ້ປະແນ່ນອນເນາະ ແລະລາວກໍຄິດຢູ່ໃນໃຈ ລາວກໍຍ່າງຕາມສອງຄົນຫັ້ນໄປ ຍ່າງຕາມສອງຄົນຫັ້ນໄປ ບາດນີ້ລາວກໍຍ່າງ ຄົນຜູ້ທີ່ຖືກະແຈເນາະ ລາວກໍໄຂກະແຈຫ້ອງຫັ້ນເນາະ ໄຂຫ້ອງຫັ້ນ ລາວກໍແບບເຂົາເຈົ້າສາມຄົນກໍຮູ້ສຶກແບບມີກິ່ນຈາກຫ້ອງນັ້ນເນາະ ແບບເຕັມດັງເລີຍ ຄືແບບເປັນຫ້ອງທີ່ມັນອັບອີ່ຫຼີ ແລ້ວກໍມີກິ່ນແບບເໝັນໆ ແບບເໝັນອີ່ຫຼີຫັ້ນນະ ລອຍເຂົ້າມາໃນດັງເນາະ ແລ້ວເຂົາເຈົ້າທັງສາມຄົນກໍຄິດໃນໃຈເນາະ ຄິດໃນໃຈວ່າມັນແປກໆ ລະໂຮງແຮມນີ້ແບບມັນບໍ່ປົກກະຕິຄືໂຮງແຮມອື່ນໆຫັ້ນນະ ແລ້ວເຂົາເຈົ້າກໍເບິ່ງຮູບຮ່າງໃນຫ້ອງຫັ້ນ ຮູບຮ່າງໃນຫ້ອງມັນເປັນລັກສະນະທີ່ແບບມັນເກົ່າອີ່ຫຼີເນາະ ມັນທັງມີທີວີ ທັງຕູ້ເຢັນຫຍັງຕ່າງໆຫັ້ນນະ ທັງຫ້ອງມັນເກົ່າໄປໝົດເນາະ ແລ້ວກໍມັນອັບ ແລ້ວກໍມີກິ່ນເໝັນ ບໍ່ຮູ້ວ່າມັນກິ່ນຈາກອີ່ຫຍັງເນາະ ເຂົາເຈົ້າກໍລົມກັນ ແລ້ວກໍຄືພັກບໍ່ໄຫວເນາະຫ້ອງນັ້ນ ເພາະວ່າໂຮງແຮມມັນທັງຮູ້ສຶກແບບເປັນຕາຢ້ານ ແລ້ວຮູ້ສຶກແບບວັງເວງເນາະ ແຕ່ບໍ່ຮູ້ເນາະ ທັງສັ່ນຫັ້ນເນາະ ແລະຫຼັງຈາກທີ່ເຂົາເຈົ້າຢືນເນາະ ເຂົາເຈົ້າສາມຄົນຢືນຫັ້ນ ແລ້ວກໍມັນມີ ທັງສາມຄົນຮູ້ສຶກແບບມີຄົນເນາະ ແລ່ນຜ່ານຫຼັງເຂົາແບບວິບໄປເລີຍ ວູບໄປ ແລ້ວບາດນີ້ເຂົາເຈົ້າກໍຮູ້ສຶກທັງສາມຄົນເນາະ ເຂົາເຈົ້າກໍພາກັນແບບຫັນຫຼັງເບິ່ງເນາະ ທັງສາມຄົນຄືກັນເລີຍ ພ້ອມກັນອີກ ແບບໂດຍທີ່ແບບຄືກັບນັດກັນເບິ່ງຫັ້ນນະ ແລ້ວກໍບໍ່ເຫັນອີ່ຫຍັງເນາະ ແລ້ວເຂົາເຈົ້າກໍເລີ່ມຮູ້ສຶກແປກໆ ແລ້ວເຂົາເຈົ້າຄົນໜຶ່ງກໍເລີຍຖາມອອກມາວ່າ ຫ້ອງນີ້ ຊັ້ນເຮົາໄປເບິ່ງໂຮງແຮມອື່ນດີບໍ່ ເພາະວ່າໂຮງແຮມແຫ່ງນີ້ມັນຮູ້ສຶກແບບເລີ່ມແປກໆ ເລີ່ມເປັນຕາຢ້ານເນາະ ແຕ່ບໍ່ຮູ້ເນາະ ເພາະວ່າທັງຊັ້ນແບບບໍ່ມີໃຜພັກເລີຍເນາະ ແບບນັ້ນ ແລ້ວກໍມັນເກົ່າແບບແປກໆ ຄືກັບໂຮງແຮມຮ້າງຫັ້ນນະ ຄືວ່າໂຮງແຮມຮ້າງບໍ່ມີໃຜຢູ່ ແລ້ວເຂົາເຈົ້າຫຼັງຈາກລົມກັນແລ້ວເນາະ ເຂົາເຈົ້າກໍອັດປະຕູ ອັດປະຕູ ແລ້ວກໍໃສ່ກະແຈ ແລ້ວກໍເຂົາເຈົ້າກໍຍ່າງກັບໄປຫາທີ່ລິບເນາະ ໃນຂະນະທີ່ກຳລັງຍ່າງທາງໃດທາງນັ້ນ ເຂົາເຈົ້າກໍທັງສາມຄົນເນາະ ກໍມີຄົນຍິນສຽງເນາະ ຍິນສຽງເປັນສຽງຍ່າງເປັນເກີບແຕະເນາະ ແປັບ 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 ຕາມຫຼັງເຂົາມາເນາະ ແລ້ວເຂົາເຈົ້າສາມຄົນກໍຍິນຄືກັນ ເຂົາເຈົ້າກໍຍ່າງແລ້ວກໍຢືນ ທັງໆຕອນນັ້ນເນາະ ເຂົາເຈົ້າສາມຄົນພາກັນໃສ່ເກີບຜ້າໃບເນາະ ບໍ່ໄດ້ໃສ່ເກີບແຕະຫຍັງເປັນຈັ່ງໃດເນາະ ເຂົາເຈົ້າກໍພາກັນຫັນໄປເບິ່ງເນາະ ຫັນໄປເບິ່ງພ້ອມກັນ ແຕ່ມັນບໍ່ມີໃຜເນາະ ໄລຍະທາງທີ່ວ່າທາງຫຼັງທີ່ເຂົາເຈົ້າມານະ ມັນບໍ່ມີໃຜ ແຕ່ເຂົາເຈົ້າຍິນສຽງເນາະ ບາດນີ້ເຂົາເຈົ້າກໍເລີ່ມຮູ້ສຶກລະ ເລີ່ມຮູ້ສຶກລະ ເຂົາເຈົ້າກໍພາກັນກໍແບບຮີບຍ່າງມາທີ່ລິບເນາະ ທີ່ແບບບໍ່ໄດ້ສົນອີ່ຫຍັງເລີຍ ຮີບຍ່າງມາຢ່າງດຽວ ເພື່ອໃຫ້ຮອດລິບແບບຢ່າງໄວເລີຍເນາະ. ບາດນີ້ເຂົາເຈົ້າກໍມາຮອດ ຫຼັງຈາກມາຮອດລິບເນາະ ມາຮອດລິບແລ້ວເຂົາເຈົ້າກໍກົດລິບເນາະ ກົດລິບກໍຄື ຕອນນັ້ນນະ ລິບມັນຈະລົງຊ້າໆນະ ມັນລົງແບບຄ່ອຍໆ ຄ່ອຍໆ ຄ່ອຍໆເນາະ ແລ້ວກໍມັນຈະມີສຽງຕຶງໆຫັ້ນແຫຼະ ແລ້ວກໍເຂົາເຈົ້າລົງມາ ບາດນີ້ລິບມັນຄ້າງ ຄ້າງ ບາດນີ້ເຂົາເຈົ້າກໍ ມັນຄ້າງຢູ່ຊັ້ນສອງເນາະ ລົງມາແລ້ວມັນຄ້າງຢູ່ຊັ້ນສອງ ແລ້ວເຂົາເຈົ້າກໍເບິ່ງຫ້ອງເກົ່ານີ້ມືດອີ່ຫຼີ ແບບສຸດສາຍຕາເລີຍ. ບາດນີ້ເຂົາເຈົ້າກໍພະຍາຍາມກົດລິບເນາະ ກົດລິບເພື່ອຈະລົງໄປອີກ ກົດລິບເພື່ອຈະລົງໄປຊັ້ນໜຶ່ງຫັ້ນນະ ກົດ ແລ້ວກໍມັນ ຫຼັງຈາກກົດມັນ ປະຕູລິບເນາະ ມັນເຄື່ອນເຂົ້າມາແບບມໍ່ຈະປິດ ແລ້ວແບບມັນເປີດອີກເນາະ ຄືກັບມີຄົນແບບກົດເປີດຫັ້ນນະ ເຮັດຊ້ຳໄປຊ້ຳມາ ເຂົາເຈົ້າກໍກົດຈົນເມື່ອຍເນາະ ປະຕູລິບມັນຄືເກົ່າເນາະ ມັນປິດ ແລ້ວກະເປີດ ປິດແລ້ວເປີດ ແບບມັນບໍ່ຈຳຫັ້ນນະ ແລ້ວເຂົາເຈົ້າກະລົມກັນເນາະ ເພາະວ່າອັນນັ້ນມັນຢູ່ຊັ້ນສອງແລ້ວ ເຮົາພາກັນຍ່າງເດີນລົງທາງຂັ້ນໄດໄດ້ບໍ່ ເພາະວ່າມັນກໍລົງພຽງແຕ່ຊັ້ນດຽວເນາະ ເພາະວ່າລິບມັນກໍໃຊ້ການບໍ່ໄດ້ເນາະ ເຂົາເຈົ້າກະຮູ້ສຶກເລີ່ມເປັນຕາຢ້ານແລ້ວເນາະ ຮູ້ສຶກແບບ ເຊິ່ງຕອນນັ້ນເນາະ ເຂົາເຈົ້າສາມຄົນແບບຂົນລຸກໄປທັງໂຕ ແບບຢ້ານຫັ້ນນະ ທັງບັນຍາກາດໃນຕອນນັ້ນ ລະຫຍັງຕ່າງໆ ແບບມັນເປັນວັງເວງໄປໝົດເນາະ ແລ້ວເຂົາເຈົ້າກໍພາກັນແບບຈະແລ່ນພຸ່ງອອກມາເນາະ ແລ່ນພຸ່ງອອກມາເພື່ອແບບໃຫ້ມັນໄປໄວທີ່ສຸດເນາະ ແບບມັນຮູ້ສຶກແປກໆລະບັດນີ້ນະ ແລ້ວເຂົາເຈົ້າກໍ ຫຼັງຈາກແລ່ນອອກມາເນາະ ແລ່ນອອກມາຈາກລິບ ແລ້ວກະເບິ່ງແບບມັນຈະເປັນລັກສະນະທີ່ແບບໃນທາງຂຶ້ນອີກທາງໜຶ່ງຫັ້ນນະ ມັນຈະມີແສງໄຟ ສ່ອງມາເນາະ ສ່ອງມາແລ້ວກໍເຂົາເຈົ້າແບບເຫັນແບບໂດຍທີ່ແບບບັງເອີນ ບໍ່ໄດ້ຕັ້ງໃຈເບິ່ງເນາະ ແບບສາຍຕາມັນພາແບບໄປເບິ່ງເລີຍຫັ້ນນະ ແລະເຫັນຢູ່ສຸດສາຍຕາເນາະ ຢູ່ທາງເດີນພຸ້ນ ມັນຈະມີ ສາວຫຼໍ່ເຫັນວ່າມັນມີຮູບຮ່າງລັກສະນະແບບມີຜູ້ຍິງເນາະ ຜູ້ຍິງແບບສະໂງກໜ້າອອກມາ ສະໂງກໜ້າອອກມາ ແລ້ວກະເປັນໃບໜ້າທີ່ແບບຜູ້ຍິງ ແລ້ວກະສີໜ້າແບບຕາເປັນຕາຂາວເນາະ ບໍ່ມີສີດຳ ສະໂງກອອກມາ ແລ້ວເຂົາເຈົ້າກໍເຫັນພ້ອມກັນ ແລ້ວກໍອຶ້ງແບບຢຸດທັນທີນະ ຫຼັງຈາກທີ່ແບບເຂົາເຈົ້າແລ່ນອອກມານະ ຢຸດກະທັນຫັນເລີຍ. ແລ້ວບາດນີ້ໝູ່ຜູ້ນັ້ນເນາະ ລາວກໍເຫັນອີກ ມັນຈະມີ ເຫັນມີອີກຜູ້ໜຶ່ງເນາະ ສ່ອງໜ້າເຂົ້າມາອີກ ສ່ອງໜ້າເຂົ້າມາບາດນີ້ ສ່ອງໜ້າເຂົ້າມາ ອອກມາແລ້ວກະມັນຈະເປັນຮູບຮ່າງແບບ ຄືກັບເຮົາເບິ່ງໄກໆເນາະ ມັນມີໜ້າສະເງີ້ເຂົ້າມາເນາະ ສະເງີ້ແບບສ່ອງເບິ່ງເຂົາເຈົ້າຫັ້ນນະ ເຂົາເຈົ້າກໍຢຸດແບບນີ້ ທັງສາມຄົນກໍພາກັນແລ່ນເຂົ້າມາທີ່ລິບອີກ ແລ່ນເຂົ້າມາທີ່ລິບ ພະຍາຍາມກົດໆໆໆ ໃຫ້ມັນລົງທັນທີຫັ້ນນະ ເພາະວ່າຫຼັງຈາກທີ່ເຂົາເຈົ້າກົດແລ້ວເນາະ ປະຕູລິບມັນກຳລັງອັດລົງມາແລ້ວເນາະ ກຳລັງອັດລົງມາແລ້ວ ຜູ້ຍິງທີ່ເຂົາເຈົ້າເຫັນຢູ່ສຸດ ຢູ່ທາງຂັ້ນໄດຫັ້ນນະ ພຸ່ງອອກມາແລ້ວກໍແລ່ນເຂົ້າມາຫາເຂົາເຈົ້າເນາະ ແລ່ນເຂົ້າມາແບບວິບບັດດຽວຫັ້ນນະ ຄືກັບແບບວິບແບບໂຄດໄວເລີຍຫັ້ນນະ ດີທີ່ແບບປະຕູລິບມັນອັດທັນເນາະ ເທື່ອນັ້ນມັນອັດທັນ ໂດຍທີ່ແບບບໍ່ໄດ້ຄ້າງຄືແຕ່ກ່ອນ ອັດທັນແບບໄດ້ຍິນສຽງປຶ້ງ ແບບຄືກັບມີອີ່ຫຍັງມາຕຳລິບຫັ້ນນະ ປຶ້ງເລີຍຫັ້ນນະ ອ້າຍຢາວກໍແບບຂົນລຸກບາດນີ້ ລຸກແລ້ວເປັນຕາຢ້ານແລ້ວບາດນີ້ ພັດປະຕູລິບເນາະ ມັນຄ່ອຍໆໆລົງບາດນີ້ ຈົນລົງມາຮອດຊັ້ນໜຶ່ງເນາະ ເຂົາເຈົ້າແບບຜະວາເນາະ ຕອນນັ້ນແບບບໍ່ໄຫວອີ່ຫຼີຫັ້ນນະ ແລ້ວພະຍາຍາມກັນຈະແລ່ນອອກຈາກໂຮງແຮມນັ້ນໃຫ້ໄວທີ່ສຸດເນາະ ເຂົາເຈົ້າກໍ ຫຼັງຈາກມາຮອດຢູ່ເຄົາເຕີບ່ອນເກົ່າຫັ້ນເນາະ ບ່ອນທີ່ວ່າມີພະນັກງານຄົນນັ້ນ ເຂົາເຈົ້າກໍເຫັນແບບມັນບໍ່ມີພະນັກງານ ບໍ່ຮູ້ວ່າໄປໃສ ແຕ່ເຂົາເຈົ້າບໍ່ສົນອີ່ຫຍັງດອກ ເອົາກະແຈຫັ້ນປະຢູ່ໜ້າເຄົາເຕີ ແລ້ວກໍພາກັນແລ່ນອອກຈາກໂຮງແຮມນັ້ນມາທັນທີເລີຍ. ຫຼັງຈາກແລ່ນອອກມາແລ້ວເນາະ ເຂົາເຈົ້າກໍ ດີທີ່ແບບໝູ່ຄົນໜຶ່ງເນາະ ລາວຢູ່ທີ່ທ່າທີ່ລົດເນາະ ເຂົາເຈົ້າກໍພ້ອມທີ່ແບບຈະອອກໄປແລ້ວຫັ້ນນະ ລາວກໍແລ່ນເຂົ້າມາແບບພາກັນແບບໄຂປະຕູແບບປຶ້ງ ແບບເວົ້ານຳໝູ່ຄົນນັ້ນວ່າ ໄປໆໆ ອອກໄປດຽວນີ້ເລີຍ ແບບເວົ້ານຳສຽງແບບສັ່ນ ແລ້ວກໍເປັນແບບທຸກຄົນໃນຕອນນັ້ນເນາະ ແບບເຫື່ອແຕກ ແບບສະ ແບບສັ່ນຢ້ານອີ່ຫຼີຫັ້ນນະ. ເຂົາເຈົ້າກໍວ່າໃຫ້ລາວອອກໄປທັນທີ ລາວກໍຕາມທີ່ເຂົາເຈົ້າບອກເນາະ ຄືຂີ່ລົດອອກໄປທັນທີໂດຍທີ່ແບບຍັງສົງໄສຢູ່ວ່າເຂົາເຈົ້າພາກັນຢ້ານອີ່ຫຍັງເນາະ. ຫຼັງຈາກນັ້ນນະ ລາວກໍຖາມໝູ່ເນາະ ຖາມໝູ່ວ່າພາກັນໄປເຈີອີ່ຫຍັງມາເນາະ ເຈີອີ່ຫຍັງມາ ເຂົາເຈົ້າກໍເລົ່າໃຫ້ລາວຟັງເນາະວ່າ ເຂົາເຈົ້າເຂົ້າໄປຫັ້ນແບບເຈີມີຫ້ອງໜຶ່ງແບບເຈີ ຂຶ້ນໄປຊັ້ນສອງແລ້ວເປັນມືແປກໆ ຫຍັງຕ່າງໆ ແລ້ວກໍ ແລະ ຢູ່ຊັ້ນສອງເນາະ ເຂົາເຈົ້າເຫັນເປັນຜູ້ຍິງທີ່ແບບຢູ່ສຸດພຸ້ນເນາະ ເພິ່ງໜ້າອອກມາແລ້ວກໍພຸ່ງເຂົ້າມາໃສ່ເຂົາເນາະ ແລ້ວກໍລາວກໍວ່າ ລາວວ່າແລ້ວ ລາວເຫັນແປກໆ ຕັ້ງແຕ່ຕອນທີ່ວ່າຫາກັບມາເນາະ ທີ່ວ່າລາວບໍ່ໄດ້ເວົ້າຊື່ໆ ແບບຕັ້ງແຕ່ໜ້າໂຮງແຮມເນາະ ມັນແປກໆແລ້ວ ແບບມັນບໍ່ມີໃຜຫັ້ນນະ ແບບມັນເປັນຄວາມຮູ້ສຶກເຂົາເຈົ້າເນາະ ເປັນຄວາມຮູ້ສຶກທີ່ເຮົາແບບໄປເຫັນສະຖານທີ່ໃດແບບມັນແປກໆ ມັນຈະຮູ້ສຶກເອງຫັ້ນເນາະ. ແລ້ວນີ້ເຂົາເຈົ້າກໍອອກໄປບາດນີ້ ອອກໄປ ຫຼັງຈາກທີ່ເຂົາເຈົ້າອອກໄປ ເຂົາເຈົ້າກໍພາກັນຫັນເບິ່ງໂຮງແຮມແຫ່ງນັ້ນເນາະ. ຫຼັງຈາກທີ່ເຮົາຫັນຕອນນັ້ນເນາະ ມັນແຕກຕ່າງຈາກຕອນທີ່ເຂົາເຈົ້າເຂົ້າມາເລີຍ. ຕອນທີ່ເຂົາເຈົ້າເຂົ້າມາ ມັນຈະມີແສງສະຫວ່າງຈ້າ ຕອນແບບໂຄດສະຫວ່າງຢູ່ໜ້າໂຮງແຮມຫັ້ນເນາະ ແຕ່ວ່າຕອນນີ້ມັນປ່ຽນໄປເນາະ ບໍ່ຄືເກົ່າ. ມັນເປັນລັກສະນະທີ່ແບບເປັນໄຟສີສົ້ມແບບອ່ອນໆ ແບບແທບທີ່ຈະແບບບໍ່ຮຸ່ງອີ່ຫຍັງເລີຍຫັ້ນນະ. ແລ້ວບາດນີ້ເຂົາເຈົ້າກໍເລີ່ມຮູ້ສຶກແລ້ວ ບາດນີ້ເຂົາເຈົ້າກໍເດີນທາງຕໍ່ໄປເພື່ອຈະໄປຊອກໂຮງແຮມອີກບ່ອນໃໝ່ເນາະ. ຫຼັງຈາກນັ້ນເຂົາເຈົ້າກໍໄປຊອກໄດ້ອີກສະຖານທີ່ໜຶ່ງເນາະ ກໍຄືເປັນໂຮງແຮມອີກບ່ອນໜຶ່ງ. ເຂົາເຈົ້າກໍພາກັນຊື້ເບຍຊື້ຫຍັງໄປກິນ ເພື່ອຈະແບບ ຕັ້ງໃຈແບບກິນໃຫ້ເມົາທີ່ສຸດ ເພື່ອແບບບໍ່ໃຫ້ເຈີອີ່ຫຍັງອີກຫັ້ນນະ ໃນຄືນນັ້ນ. ແລ້ວເຂົາເຈົ້າກໍພາກັນດື່ມກິນ ແລ້ວເຂົາເຈົ້າກໍລົມກັນກ່ຽວກັບເລື່ອງເຫດການທີ່ເຂົາເຈົ້າເຈີໃນໂຮງແຮມແຫ່ງນັ້ນເນາະ ວ່າແຕ່ລະຄົນເຈີອີ່ຫຍັງແດ່ ອີ່ຫຍັງແດ່ຫັ້ນນະ. ແລ້ວກໍໝູ່ອີກຄົນໜຶ່ງລາວກໍວ່າ ຖາມຂຶ້ນມາວ່າເນາະ ຕອນທີ່ເຮົາຍ່າງໄປຫາຫ້ອງເນາະ ເຂົາເຈົ້າສອງຄົນໄດ້ເຫັນມີເຄື່ອງໄຫວ້ເສັ້ນ ມີຫຍັງຕ່າງໆ ມີທູບຫຍັງບໍ່ທີ່ວ່າປະຢູ່ຫ້ອງໜຶ່ງຫັ້ນນະ. ເຂົາເຈົ້າສອງຄົນກໍວ່າບໍ່ເຫັນເນາະ ຖ້າເຫັນນະພາກັບຕັ້ງແຕ່ຕອນນັ້ນແລ້ວ ແຕ່ວ່າບໍ່ເຫັນ. ບາດນີ້ລາວກໍໄປອີກ ແລ້ວລາວກໍຖາມເນາະ ວ່າຕອນທີ່ເຮົາຢືນລົມກັນຢູ່ໃນຫ້ອງຫັ້ນເນາະ ຮູ້ສຶກວ່າມີອີ່ຫຍັງແລ່ນຜ່ານທາງຫຼັງບໍ່? ແລ້ວເຂົາເຈົ້າກໍຮູ້ສຶກຄືກັນເນາະ ແລ້ວກໍທັງໆທີ່ຕອນເຂົາເຈົ້າກຳລັງກັບລິບຫັ້ນຄືກັນເນາະ ຍິນສຽງກັບແຕະຍ່າງມາກໍເຫັນຄືກັນອີກ. ບາດນີ້ເຂົາເຈົ້າກໍຖາມລົມກັນໄປມາເນາະ ແລ້ວກໍເວົ້າຕອນຢູ່ຊັ້ນສອງເນາະ ຊັ້ນສອງຫັ້ນ ຕອນເຫັນຜູ້ຍິງຫັ້ນເນາະ ລາວຜູ້ໜຶ່ງ ຜູ້ທີ່ລາວວ່າກ່ອນ ລາວວ່າລາວເຫັນຜູ້ຍິງຫັ້ນເນາະ ເຫັນຜູ້ຍິງ ແລ້ວກໍລາວເຫັນເປັນຜູ້ຊາຍ ອີກຜູ້ຊາຍຄົນໜຶ່ງເນາະ ແຕ່ວ່າອີກສອງຄົນເນາະ ເຫັນແຕ່ຜູ້ຍິງ ບໍ່ເຫັນຜູ້ຊາຍເນາະ ເຫັນຜູ້ຍິງແບບພຸ່ງອອກມາຫັ້ນຄືກັນເປະເລີຍ ເຫັນຄືກັນ. ແລ້ວກໍບາດນີ້ເຂົາເຈົ້າກໍລົມກັນ ແລ້ວກໍວ່າເຫັນຄືກັນຕອນທີ່ແບບ ຜູ້ຍິງຄົນນັ້ນໂຜ່ອອກມາ ພຸ່ງອອກມາ ແລ້ວກະແລ່ນມາທີ່ລິບເຂົາເຈົ້າຫັ້ນນະ ໂຈມແບບພຸ່ງອອກມາຫັ້ນ ຄືກັນເປະເລີຍ. ອັນນີ້ເຂົາເຈົ້າກະລົມກັນໄປລົມກັນມາ ກະຮູ້ແລ້ວເນາະວ່າ ແບບມັນ ເຂົາເຈົ້າຖືກແບບຜີຫຼອກອີ່ຫຼີຫັ້ນເນາະ ແບບຖືກແບບອີ່ຫຼີເລີຍ. ແລ້ວກະຄືນຕໍ່ມາເຂົາເຈົ້າຈຶ່ງພາກັນແບບ ເພື່ອໄປຕໍ່ເນາະ ຈຶ່ງພາກັນໄປຕໍ່. ສຳລັບເລື່ອງລາວຄລິບນີ້ກໍຈະມີປະມານນີ້ເນາະ ສຳລັບເລື່ອງລາວໃນເຫດການນີ້. ແລ້ວກະສຳລັບໃຜທີ່ວ່າຮູ້ເລື່ອງລາວປະຫວັດກ່ຽວກັບເລື່ອງທີ່ສົມຈິດເລົ່ານີ້ ກໍຄືຢູ່ຈັງຫວັດເພັດຊະບູນເນາະ ວ່າເລື່ອງລາວມັນເປັນແນວໃດນັ້ນ ທີ່ວ່າແຕ່ລະຄົນໄດ້ຮັບຟັງມາເນາະ ກໍຢ່າລືມມາເລົ່າໃຫ້ສົມຈິດຟັງແດ່ເນາະ ວ່າມັນເປັນເລື່ອງໃດແນວໃດແນວໃດນີ້. ແລ້ວກະມື້ອື່ນຖ້າວ່າຢາກຟັງເລື່ອງລາວໃດກໍຢ່າລືມມາຄອມເມັນເນາະ ແລ້ວກະເວົ້າວ່າຢາກຟັງເລື່ອງນີ້ເລື່ອງນີ້ ດຽວສົມຈິດຈະໄປຊອກມາໃຫ້ຟັງເນາະ. ກ່ອນອື່ນທີ່ເຮົານັ້ນຈະຈາກກັນໃນມື້ນີ້ເນາະ ກໍຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມ ເພື່ອບໍ່ພາດຄລິບຕໍ່ໆໄປ EP ຕໍ່ໆໄປນັ້ນ. ຢ່າລືມວ່າສົມຈິດນັ້ນຈະເອົາເລື່ອງໃດມາເລົ່າໃຫ້ກັບທຸກໆຄົນຟັງ ກໍຢ່າລືມຕິດຕາມກັນແດ່ເດີ. ສຳລັບຄລິບນີ້ຂໍລາສ່ຳນີ້ເນາະ ບາຍບາຍ.